ເນາະ ໂອ້ ລາວກໍນະ ມື້ໃດກໍ ມື້ເຮົາອັນມາເທຝາປິດເດ້ ມື້ຊືນຫັ້ນ ມື້ຊືນເນາະ ຊືນ ມື້ວານນີ້ກໍ ມື້ວານນີ້ເຈົ້າກໍ ແມ່ນ ປໍ ລາວກໍຜູ້ດຽວເລີຍພີ່ນ້ອງເອີຍເນາະ ໂອ້ ຫ້ອງນ້ຳລາວຊິແລ້ວລະໄດ໋ນີ້ ເອີຍ ຍັງອີກບໍ່ດົນກໍແລ້ວ ດິນບລັອກເດ້ຊະ ເພິ່ນກໍຖາມຢູ່ເລື່ອງດິນບລັອກ ໂອ້ ດິນບລັອກມັນບໍ່ມີແລ້ວ ດິນບລັອກມັນບໍ່ມີຈັກທີ ດິນບລັອກ ດິນບລັອກນີ້ມັນຕົກຢູ່ກ້ອນເທົ່າໃດ ລາວຖາມນະ ໂອ້ ກ້ອນໜຶ່ງ 4,200 ເພິ່ນກໍຊິຫຼຸດໃຫ້ຢູ່ ແມ່ນ ຖາມເບິ່ງຫຼາຍບ່ອນ ເພິ່ນມາສົ່ງເອງ ເຮົາບໍ່ໄດ້ໄປເອົາເອງຫັ້ນນະ ໂດຍ ແຕ່ວ່າເຮົາສັ່ງແລ້ວເພິ່ນເອົາມາສົ່ງ ເຮືອນນີ້ກະມັນຕົກຢູ່ຈັກພັນພໍ່ ປະມານໝ່ອງ ຄັນວ່າໄລ່ແລ້ວ ປະມານໝ່ອງ 1,500 ນີ້ລະຫວາ ພໍລະຫວາ 1,500 1,500 ແມ່ນ ເບິດນີ້ໄດ໋ ແມ່ນໆ ອໍ ເພາະເຮົາກໍຂັ້ນບໍ່ຫຼາຍ ຄາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ສະຫວັດດີຊ່ວງຄ່ອຍຄ່ຳລົງແລງພີ່ນ້ອງເນາະ ກະມື້ນີ້ບ່າວແກ້ວກໍເດີນທາງມາທີ່ແຕ່ດົງເຫັນເນາະພີ່ນ້ອງເນາະ ກະມາຫາກໍ່ສ້າງວ່າຊັ້ນພີ່ນ້ອງເນາະ ແລ້ວກະມີພໍ່ຄົນໜຶ່ງເນາະ ທີ່ຢູ່ຕ່າງປະເທດເນາະພີ່ນ້ອງ ເພິ່ນສົນໃຈຢາກຊ່ອຍເຫຼືອພໍ່ຊ່າງວ່າຊັ້ນເນາະພີ່ນ້ອງເນາະ ກະເພິ່ນຢາກໃຫ້ບ່າວແກ້ວມາຖາມເລື່ອງເຮືອນຂອງພໍ່ຊ່າງນີ້ແຫຼະເນາະພີ່ນ້ອງເນາະ ທີ່ຫຼັກໆຂອງພໍ່ຊ່າງທີ່ວ່າຂາດບໍ່ມີຫັ້ນນະ ກະເພິ່ນຢາກຮູ້ວ່າຈະເປັນຫຍັງຫັ້ນນະ ແລ້ວກະເປັນບລັອກບໍ່ ຫຼືເປັນອີ່ຫຍັງຕ່າງໆ ກະລາວຢາກໃຫ້ບ່າວແກ້ວມາຖາມພໍ່ຊ່າງວ່າຊັ້ນເນາະພີ່ນ້ອງເນາະ ໂອເຄເນາະພີ່ນ້ອງເນາະ ມີແຕ່ວ່າບ່າວແກ້ວໄປຫາພໍ່ຊ່າງເນາະພີ່ນ້ອງເອີຍເນາະ ວ່າພໍ່ຊ່າງ ແລ້ວກະຊິຄຸຍກັບພໍ່ຊ່າງວ່າຊິເປັນແນວໃດ ເຮືອນຂອງລາວນີ້ເປັນງົບອີ່ຫຍັງຊິບໍ່ພໍ ແລ້ວກະ ແລະຈຶ່ງບ່າວແກ້ວກະຊິໂທປະສານກັບພໍ່ເພິ່ນຢູ່ຕ່າງປະເທດຫັ້ນເນາະພີ່ນ້ອງເນາະ ເພິ່ນຈະຊ່ວຍເທົ່າໃດກໍຍັງບໍ່ຮູ້ເນາະ ມີແຕ່ວ່າລໍລຸ້ນໄປນຳກັນ ຖືວ່າເພິ່ນຢາກໃຫ້ມາຖາມເບິ່ງຊື່ໆເນາະພີ່ນ້ອງ ແລະເປັນດິນບລັອກບໍ່ຫຍັງແຫຼະ ກະເພິ່ນຊິຊ່ອຍໃຫ້ເນາະພີ່ນ້ອງເນາະ ກະໂອເຄ ໄປ ພໍ່ຊ່າງກໍກຳລັງຍ່າງງຸງງິງງຸງງິງພີ່ນ້ອງເອີຍເນາະ ສະບາຍດີເດີພໍ່ ສະບາຍດີ ສະບາຍ ເອີຍ ຄືແຕ່ງໂຕນີ້ ຫາກະມາບໍ່? ມາແຕ່ເຫິງແລ້ວ ຈັກອັນນັ້ນ ບໍ່ສະບາຍ ແລ້ວກະ ໂອ້ ແລ້ວກະພັກນຳກ່ອນໜ້ອຍບາ ໃຜບໍ່ສະບາຍ? ຊ່ອຍນີ້ແຫຼະ ອໍ ຄືວ່າແຫຼະ ອາກາດມັນປ່ຽນເນາະພີ່ນ້ອງ ຄົນຮ້ອນຄົນໜາວນະ ໂອ້ ເອົາໃໝ່ ຄລິບໃຫ້ແດ່ພໍ່ ໂອເຄ ປາໂຕ ຈັກມື້ໄດ້ເຮັດນີ້ນະ ປ້າໄວ ໂອ້ ສອງສາມມື້ນີ້ແຫຼະ ສອງສາມມື້ ເບິດປານນັ້ນແລ້ວ ເບິດປູນ ແລ້ວກໍພັກກ່ອນ ໂອ້ ປູນ ຍອມຮັບລາວໄວອີ່ຫຼີພີ່ນ້ອງເອີຍເນາະ ໂອ້ ລາວກໍນະ ມື້ໃດກໍ ມື້ເຮົາອັນມາເທຝາປິດເດ້ ມື້ຊືນຫັ້ນ ມື້ຊືນເນາະ ຊືນ ມື້ວານນີ້ກໍ ມື້ວານນີ້ເຈົ້າກໍ ແມ່ນ ປໍ ລາວກໍຜູ້ດຽວເລີຍພີ່ນ້ອງເອີຍເນາະ ໂອ້ ຫ້ອງນ້ຳລາວຊິແລ້ວລະໄດ໋ນີ້ ເອີຍ ຍັງອີກບໍ່ດົນກໍແລ້ວແຫຼະ ອັນນີ້ຝາປິດເນາະພີ່ນ້ອງ ຝາປິດທີ່ບ່າວແກ້ວມາຊ່ອຍລາວ ມາເທຊ່ອຍ ແລ້ວກະສ່ວນຫ້ອງນ້ຳອັນນະ ບ່າວແກ້ວຍັງບໍ່ທັນມາກໍ່ຊ່ອຍເພິ່ນເນາະພີ່ນ້ອງເນາະ ແລ້ວກະນີ້ແຫຼະ ຊ່ອຍທີ່ຝາປິດນັ້ນລະພີ່ນ້ອງເອີຍເນາະ ໂທ້ ຄັກອີ່ຫຼີອັນນີ້ເນາະ ວ່ອງໄວ ໄວອີ່ຫຼີລາວເຮັດວຽກນະ ໂອ້ ຈະຊິແລ້ວລະພີ່ນ້ອງເອີຍເນາະ ໂອ້ ໂທ້ ສອງກ້ອນ ມື້ວານນີ້ມືດໆເລີຍບໍ່ພໍ່? ບໍ່ ວານນີ້ກໍເຮັດອັນປະມານຕອນເຊົ້າ ຕອນແລງກໍເມືອເຈາະເບິ່ງວຽກຢູ່ເພິ່ນ ໄປຫາເຮັດງານຕັ້ງເສົາໃຫ້ເຂົາ ແລ້ວກໍ ໂອ້ ໄປເບິ່ງໜ້ອຍໜຶ່ງມື້ວານນີ້ ຕອນແລງຂີ່ລົດນຳເພິ່ນບໍ່? ບໍ່ ລົດຈັກນີ້ແຫຼະໄປ ມັນມີພີ່ນ້ອງຢູ່ເຮືອນຫຼັງນີ້ແຫຼະ ພາກັນໄປນຳກັນ. ອໍ ເລີຍວ່າໄປເຮັດ ໄປເບິ່ງວຽກບໍ່? ແມ່ນ ກໍຕັ້ງຫາເຂົາໃຫ້ຕັ້ງເສົາຫັ້ນແຫຼະ. ອໍ ພໍ່ກໍຈະເຮັດໃດ ຄັນບໍ່ໄປພັດເຮົາເຄີຍອາໄສເພິ່ນ ແລ້ວກໍພະຍາດໄປນຳ. ໂດຍ ໂດຍ ແມ່ນລະ ເບິດແລ້ວ. ໂດຍ ບໍ່ເຫິງດອກ ປະມານໝ່ອງ 5-6 ວັນຢ່າງຊ້າ ກໍເພາະວ່າສອງຄົນເດ້ ໄປຕັ້ງນະ. ມື້ອື່ນກໍມີແຕ່ຕັ້ງ ແລ້ວກໍຖົມ ແລ້ວກໍກໍ່ ແລ້ວກໍເທຄານທັບ ແລ້ວກໍເບິດແລ້ວ. ບໍ່ ເຮັດແບບນີ້ແລ້ວມັນຕ່ຳເດ້ ມັນບໍ່ສູງ ເພາະວ່າປານນີ້ແລ້ວ. ອໍ ແນວເສົາມັນ ຮູຄານມັນກໍຢູ່ຕ່ຳຢູ່. ໂດຍ ໂດຍ ສອງຄົນ ຄັນວ່າເຮົາ ມື້ນີ້ກໍມາແຕ່ເວັນເຕີບ ພາກັນຂຸດຂຸມເທກັນເປື້ອນໄວ້ ແລ້ວກໍມາພັກ. ໂອ້ຍ ເວົ້າຈັ່ງຊັ້ນກໍລູກກໍຊິໄປນຳເດ້ນີ້. ແມ່ນ ມື້ອື່ນກໍ ຄັນບໍ່ຍາກກໍໄປຍໍເສົາເຂົາ ຄືເວົ້າຫັ້ນແຫຼະ. ມື້ອື່ນບໍ່ຍໍເສົາ? ແມ່ນ ຍໍແຕ່ເຊົ້າບໍ່? ແມ່ນ. ໂອ້ ເສົາ ເພາະວ່າ ໂອເຄ ແມ່ນ ຍໍເສົາຖົມຮຽບຮ້ອຍແລ້ວ ພໍ່ກໍກັບມາ ຄັນມີວຽກກໍເຮັດວຽກຢູ່ເຮືອນເຮົານີ້ແຫຼ້ວ. ອໍ ເອົາ ໂດຍ ໂດຍ ດຽວເພິ່ນມີພີ່ນ້ອງໄປນຳ ຄັນວ່າເພິ່ນບໍ່ນອນແລ້ວກໍນອນນຳກັນ ເຮົາກໍມັນ ໂອ້ ຍັງບໍ່ສະບາຍນີ້ ເຮົາກໍບໍ່ຢາກນອນທົ່ວທີບນະ. ໂອ້ ນອນຢູ່ເຮືອນເຮົາແດ່. ໂອ້ ຢ່າໄປນອນທົ່ວທີບເດ້ ແຖວນັ້ນມັນເປັນທາງປ່ຽວຊ້ຳ. ແມ່ນ ເຮົາກໍ ມັນກໍ ແມ່ນ ບໍ່ຄັກປານໃດ. ນອນກໍມີໝູ່ມີຄູ່ ຍັງບໍ່ຢາກອັນນັ້ນນະ ມັນໄກ. ໂດຍ ໂດຍ ບໍ່ສະບາຍຕິດຽວນີ້ນະ? ຍັງບໍ່ໄດ້ກິນຢາ ນອນຄືວ່າຊິໄຄໆແດ່. ໂອ້ ປວດຄີງ ເຈັບແອວ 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 ແອວນີ້ແຫຼະ ເຕະຊົນໄມ້ອັນນັ້ນລະລົ້ມ ຄືວ່າຢູ່ບໍ່ມ່ວນເລີຍ. ອ້າວ ແບກຊົນໄມ້ໂຕໃດ? ໄມ້ຈ້າຍໄວ້ແບບນີ້ແລ້ວ ຕະປູເກາະມາເລີຍ ເກາະລົ້ມລົງໄປທາງນີ້ ປູນເຫ່ຍຊະເລີຍ ມື້ນັ້ນ ມື້ກາງຄືນເດ້ ກໍ 4 ຄ່ຳ ພໍດີເຂົາມາຊ່ອຍ ກໍພໍດີວາງໄວ້ຕົວນີ້ລະ ຂຶ້ນມາມື້ເຊົ້າວານນີ້ກໍ ເຂົາມາຊ່ອຍແດ່ບໍ່ນີ້? ກະໝູ່ມາຫຼິ້ນນຳ ເຂົາກໍມາຊ່ອຍຈ້ຳສອງສາມກ້ອນຫັ້ນແຫຼະ ຊ່ອຍພໍໄດ້. ໂດຍ ໂດຍ ຂອງເຫັນພໍ່ຊ່າງເຮັດຜູ້ດຽວ ກໍກໍ່ຊ່ອຍກັນເລັກໆນ້ອຍໆຫັ້ນແຫຼະ. ໂອ້ ໂດຍ ເຊົ້ານີ້ກໍເຮັດແຕ່ຄານີ້ ເຊົ້ານີ້ກໍ ໂດຍ ເຊົ້າພໍດີເບິດປູນ ຄານີ້ຂຶ້ນໄປນີ້ ພໍດີອ້ອມມານີ້ເທິງນີ້. ແມ່ສຸກເດ້? ຈັກໄປໃສ ຄືວ່າໄປຫິ້ວນ້ຳບໍ່ ຈະວ່າຫິ້ວນ້ຳກິນບໍ່? ເອົ້າ ນ້ຳກິນລະໄປຍົວຢູ່ພຸ້ນ. ແມ່ນ ຕັກນ້ຳຢູ່ສ້າງພຸ້ນແຫຼະ. ໂອ້ ລົງ ໂດຍ ໂດຍ ໄປຫິ້ວນ້ຳບໍ່ເລື່ອງໃດ ພໍ່ວ່າຈະກິນເຂົ້າ ຈັກເພິ່ນຫາກິນຫຍັງ ມີຫຍັງລະກິນ ບໍ່ມີກໍຕຳແຈ່ວຕຳຈຸນັ້ນແຫຼະ. ໂດຍ ແລ້ວໄຂ່ແດ່ກໍຊິ ກໍຊື້ໄຂ່ມົດແດງມາໃຫ້ເຈົ້າຢູ່. ໂອ້ ໂອ້ ຂອບໃຈຊະ ວ່າຊິພາກັນ ຄັນບໍ່ເມື່ອຍ ຄັນວ່າກັນຕອນແລງຊິພາກັນເທນີ້ ເມື່ອຍແລ້ວ ຢ່າ ບໍ່ສະບາຍ ອົດເອົາກ່ອນວ່າ. ໂອ້ ໂດຍ ຄັກຢູ່ ຄັນເທກະ ແມ່ນ ເຈົ້າບໍ່ສະບາຍແລ້ວກໍພັກກ່ອນ. ແມ່ນ ຄັນວ່າເຈົ້າ ແມ່ນ ເບິ່ງອັນນັ້ນກ່ອນ ແຂງແຮງຄືຕອນນັ້ນກະເທກະເທ ບໍ່ຢ້ານດອກ ສ່ຳນີ້ຊື່. ເຂົາມາກອຍແລ້ວກະ ກອຍຢູ່ໃນນັ້ນແຫຼະ. ແມ່ນ ຂອງເຮົາ ເຮົາເອົາຕະຂ່ານີ້ມານີ້ເດ້ ໂຕນີ້ເຮົາບໍ່ໄດ້ຕ້ອງນະ. ແມ່ນ ບໍ່ໄດ້ທັງທໍ່ນີ້ເຮົາບໍ່ໄດ້ຕ້ອງ ບັດເຮົາໃສ່ຂອງງໍຂຶ້ນແລ້ວ ເຮົາຈັ່ງເອົາດິນໃສ່ ເຮົາຊິເທນຳຫຼັງ. ແມ່ນລະ ຖາມເພິ່ນວ່າເພິ່ນພ້ອມຫຼືແນວໃດ ເມຍກະເພິ່ນເປັນວິນ ວານມື້ເຊົ້ານີ້ກະດີຄັກນະ ແລ້ວກະລຸກຊ່ວຍແດ່. ລາວເປັນວິນບໍ່? ແລ້ວກະໄປຍູ້ນ້ຳ ເພາະວ່າພໍແລ້ວ ຖັງໜຶ່ງກໍພໍແລ້ວວ່າ ບອກເພິ່ນຈັກຖັງແຫຼະ. ໄດ້ ມາເລີຍ ຄັນເພິ່ນບໍ່ເຮັດກໍເຮັດໄດ້ຊະ. ອັນນີ້ເຮົາຢາກມາຖາມເດີພໍ່ເດີ. ໂດຍ ອັນນີ້ກໍທາງພໍ່ຢູ່ຕ່າງປະເທດ ເພິ່ນຢາກ ໂດຍ ໃຫ້ຂ້ອຍມາຖາມເຈົ້າວ່າ ທີ່ເຈົ້າຂາດເຂີນອີ່ຫຼີລະແມ່ນອີ່ຫຍັງຫັ້ນນະ? ໂອ້ ຂາດເຂີນກະ ຄັນຊິເວົ້າກະທຸກ ປານນັ້ນໂຄງນີ້ຊິພໍໄດ້ຢູ່ ຫາກໂຄງໄມ້ເຮົາບໍ່ທັນໄດ້ຂຶ້ນ ມີຢູ່ໄມ້ກະຢູ່ນຳຫັ້ນ. ໄມ້ມີເນາະ ກະເບິ່ງວ່າພໍບໍ່ພໍ ເຮົາຂຶ້ນເບິ່ງ ແຕ່ວ່າໂຕສຳຄັນນີ້ແມ່ນໂຕມຸງຫັ້ນແຫຼະ ໂຕມຸງຫັ້ນ ໂຕມຸງ ແມ່ນ ແຜ່ນມຸງຫັ້ນ ແຜ່ນມຸງ ກັບໂຕອັດທວນຫັ້ນນະ. ອໍ ແຜ່ນມຸງກັບໂຕອັດຄວັນຫັ້ນ. ແມ່ນ ອີ່ຫຍັງໂຕອັດຄວັນ? ກໍແມ່ນແຜ່ນໂຊລານີ້ແຫຼະ. ໂອ້ ແຜ່ນໂຊລານີ້. ແມ່ນໆ ປານລົມນີ້ບໍ່? ແມ່ນແຫຼະ ພວກປານຫຼົກປານລົມນີ້. ອໍ ໂດຍໆ ຫາກເຮົາບໍ່ໄດ້ໃສ່ຫຼາຍສ່ຳນັ້ນດອກ ໄມ້ອັດທວນ ເຮົາໃສ່ແຕ່ນ້ອຍໆ. ຄືຊົງຂອງເພິ່ນນີ້ບໍ່? ຫາກເຮົາບໍ່ໄດ້ເຊັກຫຼາຍ ຊົງແບບນີ້ແຫຼະ ແຕ່ວ່າເຮົາແຜ່ນໂຊລາ ເຮົາກໍແອ້ມບໍ່ໄດ້ຫຼາຍນະ. ອໍ ແອ້ມນ້ອຍໆນະ ປະມານໝ່ອງ ຄືແບບເຮືອນໃສ່ຜ້າຫັ້ນແຫຼະ ເບິ່ງເຮືອນໃສ່ຜ້າ ເນາະ ຄືລັກສະນະນັ້ນແຫຼະ. ເປັນສະຫຼະຫຼັງ ຄືຕົວນັ້ນນະ. ຫຼັງຕົວນັ້ນພຸ້ນແຫຼະ. ຫຼັງນີ້. ນັ້ນແຫຼະ ແບບນັ້ນແຫຼະ. ໂອ້ ໂດຍ ໂດຍ. ກໍບໍ່ທັນເວົ້າດອກ ມີແຕ່ເຮັດຫຼັງຄາໄວ້ແລ້ວກໍ ເພາະວ່າເຮົາໄດ້ອັດໄດ້ຫຍັງແລ້ວກະ ໄດ້ເງິນນີ້ຊິຊື້ປູນມາເທ ແລ້ວກະຈະຢູ່ແຫຼະ ເມື່ອຍ ມັນຝົນຕົກຟ້າລົງໄຄແດ່. ດິນບລັອກເດ້ຊະ ເພິ່ນກະຖາມຢູ່ເລື່ອງດິນບລັອກ. ໂອ້ ດິນບລັອກມັນບໍ່ມີແຫຼະ ດິນບລັອກມັນບໍ່ມີຈັກກີ້ ດິນບລັອກ. ດິນບລັອກນີ້ມັນຕົກຢູ່ກ້ອນເທົ່າໃດ ລາວຖາມນະ? ໂອ້ ກ້ອນໜຶ່ງ 4,200. 4,200 ເນາະ. ແມ່ນ. ຂ້ອຍເພິ່ນວ່າປະມານກ້ອນ 3,000 4,000 ນີ້ແຫຼະ ໄລ່. ແມ່ນ 4,000 ກໍຄັນເອົາຫຼາຍນີ້ເພິ່ນກໍຊິຫຼຸດໃຫ້ຢູ່. ແມ່ນ. ຖາມເບິ່ງຫຼາຍບ່ອນ ເພິ່ນມາສົ່ງເອງ ເຮົາບໍ່ໄດ້ໄປເອົາເອງຫັ້ນນະ. ໂດຍ. ແຕ່ວ່າເຮົາສັ່ງແລ້ວເພິ່ນເອົາມາສົ່ງ ເຮົາກໍ ປະມານເບິດເຮືອນນີ້ກະມັນຕົກຢູ່ຈັກພັນເທາະ? ປະມານໝ່ອງ ຄັນວ່າໄລ່ແລ້ວ ປະມານໝ່ອງ 1,500 ນີ້ຫວາ ພໍແລ້ວຫວາ 1,500. 1,500. ແມ່ນ. ເບິດນີ້ໃດ໋. ແມ່ນໆ. ອໍ ເພາະເຮົາກໍຂັດບໍ່ຫຼາຍໆນະ. ໂດຍ. ກໍອ້ອມມານີ້ ເປັນທາງນີ້ ຄັນວ່າເບິ່ງບລັອກມັນເຫຼືອແດ່ ເຮົາກໍຊິໃສ່ແຕ່ຫ້ອງນອນຫັ້ນ. ອໍ ໂດຍ. ບລັອກເຫຼືອ ແມ່ນ. ເຈົ້າບໍ່ໄດ້ຂັ້ນຫ້ອງບໍ່? ຂັ້ນແຕ່ຫ້ອງດຽວນີ້ແຫຼະ. ຂັ້ນແຕ່ຫ້ອງດຽວ ຫ້ອງນອນ. ແມ່ນ. ໂອ້ ຂັ້ນກໍສອງຫ້ອງນັ້ນແຫຼະ ປະເຄື່ອງເດ້. ຈັ່ງຫວາເບິ່ງ ບ່ອນມ້ຽນ ກະແລ້ວແຕ່ເຈົ້າ. ແມ່ນ. ຄັນຢາກໃຫ້ມັນກວ້າງ ກວ້າງແຫຼະ ຫ້ອງດຽວກະໄດ້ແລ້ວ. ແມ່ນ ເບິ່ງກ່ອນ ມັນບໍ່ມີແຫຼະ ຄິດອັນໃດກໍມັນ ຫາເງິນກໍພໍແຕ່ໄດ້ໃຊ້. ໂດຍ. ເຮົາພັດຮັບງານຄືເວົ້າຫັ້ນແຫຼະ ກໍຊ່ຳພໍໄປພໍມາ. ຄັນເວົ້າແພງເພິ່ນກໍເຮັດແນວໃດ ເຮົາເຄີຍໃຊ້ເຄີຍເຮັດ ຊ່ຳເຮົາເຄີຍເຮັດ. ໂດຍ. ນັ້ນແຫຼະ ເບິ່ງກັນໄປນີ້ແຫຼະ. ໂດຍ. ບລັອກກັບສັງກະສີເນາະ. ແມ່ນ. ສັງກະສີແລ້ວເຈົ້າຊິເອົາລຸ້ນໃດ? ແຜ່ນອາລູຊິງນີ້ແຫຼະ ເອົາ ອາລູຊິງນີ້. ແມ່ນ ແຜ່ນອາລູຊິງ. ຄັນວ່າທາງນີ້ຍາວມາພີ້ນີ້ ຄັນຊິເວົ້າກໍພໍດີໄລ່ໃສ່ 9 ແມັດ 9 ແມັດ 60 ຄັນວ່າຄວາມຍາວນະ ທາງນີ້ຫັ້ນ 10 ແຜ່ນ ທາງຂ້າງມັນ. 10. ທາງນີ້ 9 ແມັດ 60. 9 ແມັດ 60. ແມ່ນ ແລ້ວກໍຄັນວ່າມີທາງໜ້າມັນກໍຢ້ານບໍ່ພາເວົ້າ ຄັນວ່າມີ. ໂດຍ. ຕອນນີ້ນະເຮັດອັນນ່າ ແມ່ນ. ເວົ້າຍັງບໍ່ໄດ້ເນາະ ເພາະວ່າເຮົາຍັງບໍ່ທັນແທກເດ້. ແມ່ນ ແມ່ນ. ເອົາແຕ່ຂາດອັນສອງສາມເນາະ ສາມ ແມ່ນ ກັບປັນລົມອັນນ່າ. ແມ່ນ ປັນລົມ ແລ້ວກະແຜ່ນໂຊລາອັດທວນຫັ້ນແຫຼ້ວ. ອໍ. ມັນຄືປັນລົມກໍມັນກໍແຜ່ນອັນນີ້ ມັນກໍມີຢູ່ 12 ແຜ່ນ ປັນລົມ ແລ້ວກະໂຕນີ້ກໍປະມານສີ່ຕັບຫ້າຕັບນີ້ຫວາ ອັດໂຕນີ້ມັນ ເຮົາບໍ່ໄດ້ອັດສູງ ກໍເບິດບໍ່ຫຼາຍ ແຕ່ວ່າ ເອົາເປັນຕັບບໍ່? ໂຕທີ່ອັນໄມ້ອັດຂ້າງນີ້ ມັນກະຢາກໄດ້ໂຕເທິງນີ້ກ່ອນ ໄມ້ປັນລົມກັບແນວມຸງຫັ້ນແຫຼະ. ແນວລົບແນວຫຍັງນະ. ໂດຍ. ແຜ່ນເຮົາກໍຍັງວ່າໄມ້ເສັ້ນເຮົາຍັງ. ໂອ້ ເຈົ້າຊິມຸງແບບນີ້ບໍ່? ແມ່ນ. ມຸງລົງເນາະ. ມຸງໄປກະເທີບແບບນີ້ແລ້ວ. ແຕ່ວ່າເຮົາບໍ່ໄດ້ຊັ້ນຫຼາຍ ເຮົາເຮັດໄປຊັ້ນດຽວ. ໂອ້. ຄັນວ່ານັ້ນເນຍກໍມີແຕ່ເຮັດທາງໜ້າຫັ້ນ ເອົາໄປ ໂອ້ ທາງໜ້າຫັ້ນ ພໍໄດ້ ຊົງ ຄືຊົງໂມເດີນ. ແມ່ນ ແບບຫຼັງນັ້ນແຫຼະ. ແມ່ນໆ. ວ່າເສົາກະວ່າງແດ່ ວ່າຊິຖອກເອົາເອງຫັ້ນນະ. ຄັນວ່ານັ້ນກໍໃຊ້ມານີ້ ກໍບໍ່ກວ້າງດອກ ພໍໄດ້ຂຶ້ນຄັນໄດຫັ້ນ ພໍໄດ້ຝົນບໍ່ປະໃສ່ແລ້ວກໍຢ່າ. ອໍ ເຈົ້າຊິເຮັດແນວນັ້ນເນາະ. ແມ່ນ. ກໍໂອເຄຢູ່ໃດ໋ເນາະ. ແມ່ນ. ແບບຊົງໂມເດີນ ແບບເຮືອນຊາຍຜ້າຫັ້ນແຫຼະ ເບິ່ງແບບເຮືອນຊາຍຜ້າຫັ້ນແຫຼະ. ແຕ່ວ່າສະເພາະບລັອກນີ້ 1,500 ຖືວ່າ ແມ່ນ ພໍເນາະ. ແມ່ນ ພໍ. 1,500. ເຮືອນມັນກະເຮົາບໍ່ໃຫຍ່ປານໃດເດ້. ຂ້ອຍໄລ່ນຳເພິ່ນເຊົ້ານີ້ ຂ້ອຍວ່າ 3,000 ຫາ 4,000 ນີ້ແຫຼະ. ໂອ້. 4,000 ມັນຕົກຢູ່ເທົ່າໃດລາວວ່າ ກະປະມານ 1,000 ກະ 4 ລ້ານເນາະ. ແມ່ນ 4 ລ້ານ 4 ລ້ານ. ເບິ່ງຄັນວ່າເພິ່ນຊ່ອຍສ່ຳໃດ ຄັນວ່າເງິນບໍ່ພໍກະເອົາ 1,000 ກ່ອນ. ໂດຍ. ຕາມ ກະເພິ່ນ ເພິ່ນກໍວ່າ ໂອ້ ຄັນສ່ຳນັ້ນກໍບໍ່ໄດ້ແພງວ່າ ປະມານເປັນເງິນດອນກໍ 200 ລາວວ່າ. ອໍ. ກໍ 200 ແລະ ແມ່ນ 4 ລ້ານ. 200 ເນາະ. 200 ປາຍນີ້ແຫຼະ 200. ແມ່ນ. 200 ເນາະ. ແມ່ນ. ຄືໂຄງຫຼັງຄາ ອາລູຊິງ. ແມ່ນ. ເບິ່ງ ເຈົ້າຈົດເປັນລາຍການ ແລ້ວຂ້ອຍຊິລາຍງານໃຫ້ລາວ ຂ້ອຍຊິສົ່ງຫັ້ນນະ. ໂດຍ. ຫັ້ນນະ. ເປັນເຈ້ຍ ອັນນະ ຕົວເລກໃຫ້ລາວນະ. ໂດຍ ຫາມິກກ່ອນ ຢູ່ບໍ່ມ່ວນ ອືດອິດໆຢູ່ ບໍ່ໄດ້ອອກກຳລັງກາຍພຽງພໍບໍ່ ຫຼືແນວໃດ? ເຈົ້າກໍແລ່ນເອົາ. ໂອ້ ແລ່ນຄືມັນຊິເບິດກ້າມແຂ້ງກ້າມຂານີ້ ຄືວ່າ ສູບນ້ຳເຢິບໆ ເຢິບ. ໂອ້ຍ ສູບນ້ຳໃຫ້ຫົດ ອັນນັ້ນເພິ່ນກໍຍັງ ສະບາຍດີ ສະບາຍດີເພິ່ນແດ່. ເຊົາແລ້ວບໍ່ເປັນວິນ? ໂອ້ຍ ເຊົາແລ້ວບໍ່ເປັນວິນເປັນວຽນ? ຍັງບໍ່ໄດ້ກິນຢາບໍ່? ລູກຊາຍເຈົ້າບໍ່ມາລະວ່າ ເຈົ້າເປັນໄຂ້ລະບໍ່ມາໄດ້ວ່າ ຢ້ານອັນນ່າ ມັນຕິດລະວ່າ. ເຈັບຫົວຊື່ ເປັນວິນ. ເປັນວິນ. ແມ່ນ ສົ່ງສຽງກີ້ນີ້ ເຮົາບໍ່ໄປດອກວ່າ ຢ້ານອັນແມ່ສຸກ ແມ່ສຸກເປັນໄຂ້ ຢ້ານຕິດໃສ່ເຮົາລະວ່າ. ເຮົາວ່າ ບໍ່ມາກະຢ່າ ບໍ່ເປັນຫຍັງວ່າ ມື້ໜ້າຈຶ່ງມາໃໝ່. ມື້ໜ້າມາໃໝ່. ໂອເຄ ໂດຍ ໂດຍ. ເປັນຫຍັງ. ຍຸ້ຍເອີຍ ຍຸ້ຍ ຍຸ້ຍເອີຍ ປາໂທ້ ຄົນນີ້ ຄົນນີ້ນີ້ ມາລູກ. ອາບນ້ຳບໍ່ ຫຼືໃດແຫຼະ ແມ່ກໍບໍ່ໃສ່ແຊມພູໃຫ້. ໂອ້ຍ ອາບນ້ຳຢູ່ບໍ່? ໝາໂຕຍຸ້ຍຫາຄັນ ອາບນ້ຳແລ້ວ. ຍຸ້ຍເອີຍ ຍຸ້ຍ. ເດີ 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 ຍຸ້ຍ. ສະບາຍດີເດີ. ເຈົ້າ ສະບາຍດີ. ໂດຍ. ເຈົ້າ ເຈ້ຍ ບໍ່ໄດ້ຂຶ້ນໄປເອົາຢູ່ເທິງສັກນິດ. ໂຕ ຂີ້ຂຽນແບບນີ້. ເອີ ເຈົ້າລະຂຽນ ລືມລະ ພໍກໍດີ. ດິນບລັອກບໍ່ກ່ອນ? ແມ່ນ ເອົາດິນບລັອກ. ດິນບລັອກ. 1,000 ບໍ່? ເອົ້າ ເທົ່າໃດຊະ? 1,500. ແມ່ນ ໜ່ວຍ 10 100 1000. 1,500 ກໍມັນຕົກ 4 ລ້ານ 5. ມີຫຍັງແດ່ບັດນີ້? ສັງກະສີ ສັງກະສີນີ້ມັນ ອາລູຊິງບໍ່ແຜ່ນຕົກຢູ່ເທົ່າໃດ? ຍັງວ່າເພິ່ນໄລ່ເປັນແມັດໄດ໋. ແມັດເທົ່າໃດ? ຄັນສົມມຸດວ່າແມັດລະ 100 2 ແມັດກໍ 200. ແມັດລະ 100 ບໍ່? ແມ່ນ. ອາລູຊິງເນາະ. ອາລູຊິງ ອາລູຊິງ ຍາວ ຍາວ 9 ແມັດຈຸດ 60. ບັດນີ້ຈຳນວນ ຈຳນວນ 10 ແຜ່ນ. 10 ແຜ່ນ. ແມ່ນ. ອີຫຍັງເກາະ? ໄມ້ປາລົມບໍ່? ໂຊລາ. ໂຊລາ. ໄມ້ໂຊລາ. ໂຕປາລົມ ມັນເອົາມັດເທົ່າໃດ ເຈົ້າເຄີຍຊື້? ມັນ ເຮົາກໍບໍ່ໄດ້ຖາມຫຍັງຄືເກົ່າ ແຕ່ເກົ່າຄືວ່າ 400 ບໍ່ແມ່ນ 450,000 400,000 ປາຍນີ້ແຫຼະ ຕັບໜຶ່ງຫັ້ນນະ. ອໍ. ຕັບໜຶ່ງ 400,000 ປາຍ ຖ້າໄລ່ເປັນເງິນກີບເຮົາ ແຕ່ວ່າເງິນບາດນະເຮົາບໍ່ຮູ້ ເຫັນເຂົາເຈົ້າຊື້ຢູ່. 400,000 ເທົ່າໃດ? ປະມານ 460,000 470,000 ນີ້ບໍ? ຂອງຊ່ວງເຂົາແກ່ເມືອບ້ານນາແພງໜຶ່ງທີ່ມານີ້ ເຮົາກໍບໍ່ໄດ້ຖາມເຂົາວ່າ ຈັກ ຢ້ານວ່າເງິນມັນຫຍັງ ນ້ຳມູກນ້ຳມັນບໍ່ມີ ຢ້ານວ່າເງິນມັນບໍ່ຄົງທີ່ຫັ້ນນະ ເຮົາກໍ ການຄ້າຂາຍເຮົາກໍຍັງຄາຢູ່. ພາະວ່າເຮົາກໍບໍ່ໄດ້ສູ້ ມີແຕ່ເພິ່ນຊື້ມາແລ້ວເຮົາແອບ ເຮົາເຮັດນັ້ນນະ. ອໍ ຄັນວ່າເພິ່ນຊື້ມາ ເພິ່ນຝາກເງິນມາ ແລ້ວກໍເຮົາໄປສັ່ງ ແລ້ວກໍມາສົ່ງ ແລ້ວເຈົ້າຊິເຮັດເຮືອນເຈົ້າກ່ອນ. ເອີ ຄັນໄດ້ແລ້ວກໍມີແຕ່ຕັ້ງໂຕນີ້ ຕົວນັ້ນເຮັດເຮືອນເຮົາແລ້ວບາດນີ້. ຄັນໄດ້ແຜນໄດ້ຫຍັງແລ້ວກໍມີແຕ່ຫາເອື້ອຍນ້ອງມາເຮັດ ເອົາຂຶ້ນ. ດຽວເພິ່ນບໍ່ຊື້ກໍວ່າແຕ່ພໍ່ວ່າງຢູ່ພຸ້ນ ແລ້ວກໍແມ່ນມາແລ້ວ ຂອງຂໍມາເຮັດເຮືອນ ພໍ່ກໍຈົນວ່າຮັບ ຄືງານເບົາລີນີ້ກໍຂໍມາເຮັດຫ້ອງນ້ຳເຮັດເຮືອນກ່ອນ ພໍໄດ້ຢູ່ກ່ອນ. ເອົາ ໂຕນີ້ກໍຄັນວ່າເພິ່ນຟ້າວຈະເຮັດທາງນັ້ນກໍມີແຕ່ວ່າໃຫ້ເພິ່ນແບ່ງຫາ ອັນນັ້ນນະ ມີຊ່າງຢູ່ພຸ້ນ ຄັນແມ່ນເພິ່ນເຮັດໄດ້ກໍປະໃຫ້ເພິ່ນເຮັດຫັ້ນນະ. ໂດຍ ມັນນະ ພໍ່ນ້ອງຈິກນ້ອງນັ້ນແຫຼະ ກັບເຂົານ້ອງອັນນັ້ນ ເອື້ອຍນ້ອງຕັນຫັ້ນແຫຼະ ເວົ້າໄປແລ້ວບາດນີ້ ພໍ່ນ້ອງອູນ້ອງອີ ເຂົາກໍວ່າເຂົາຈະເຮັດຢູ່ ຄັນວ່າເຂົາເປັນຊ່າງຢູ່ພຸ້ນ ແລ້ວລາຄາມັນຊິສ່ຳກັບພໍ່ຊ່າງເຮັດບໍ່ ຫຼືວ່າແນວໃດ? ຍັງບໍ່ໄດ້ລົມເບົາລີໄດ໋ ນີ້ກໍດີ ກ້າວກ່າຍເພິ່ນກໍບໍ່ຖືກ ເພາະວ່າລາຄົມລາຄາກໍໄດ້ເວົ້າກັບເພິ່ນແລ້ວ. ໂດຍ ແຕ່ວ່າເພິ່ນກໍລໍຖ້າວ່າຍັງດົນບໍ່ພໍ ຂ້ອຍວ່າ ເອີ ກໍບໍ່ດົນປານໃດ ເພາະເຮົາກໍ ຄືຫ້ອງນ້ຳມີແຕ່ກໍ່ ແລ້ວກໍມຸງຊື່ໆເດ້ ຄັນມີເງິນຈັ່ງຊື້ໃຊ້ຫົວວິດນະ ຄັນບໍ່ມີ. ຂ້ອຍເວົ້າຈັ່ງຊີ້ຊະ ເຈົ້າ ໂດຍ ນີ້ກໍຕັດຫຼັງຄາກ່ອນກໍໄດ້. ແມ່ນ ຕັດຫຼັງຄາແລ້ວກໍແທກ ມັນຕົກຢູ່ເທົ່າໃດກໍ ແມ່ນ ຄັນເພິ່ນຊິຊ່ອຍອີກກໍ ແມ່ນ ຫຼືວ່າເຮົາຕັດຫຼັງຄານີ້ ເຮົາມຸງແລ້ວ ແລ້ວກໍເຈົ້າຂຶ້ນຢູ່ກໍໄດ້ ເພາະວ່າມັນ ແມ່ນ ບໍ່ປຽກແລ້ວເດ້. ແມ່ນ ແລ້ວກໍຈຶ່ງຄ່ອຍກໍ່ຫັ້ນນະ. ແມ່ນ ຄ່ອຍກໍ່ໄປ. ແມ່ນ ຄືເຮືອນນ້ອງສາຍຟ້າຫັ້ນນະ. ເອີ ກໍຊິເຮັດແບບນັ້ນແຫຼະ ກໍ່ໄປກໍ່ຂຶ້ນແລ້ວກໍແລ້ວຫັ້ນນະ ມັນຈຶ່ງສະບາຍ. ໂດຍ ຈຶ່ງໄດ້ນອນແດ່ຫັ້ນນະ. ແມ່ນ ຕັດຫຼັງຄາມັນກ່ອນ ມື້ໜຶ່ງແລ້ວບໍ່? ຕັດຫຼັງຄາບໍ່ແລ້ວ. ໂອ້ ບໍ່ແລ້ວດອກ ເປັນໂຄງເປັນຫຍັງມັນກໍບໍ່ງ່າຍປານໃດ. ແຕ່ວ່າໄມ້ເລື່ອງຕັດຫຼັງຄາ ຫຼັງຄອງຫຼັງຄານີ້ ມັນມີຄົບແລ້ວເນາະ. ແມ່ນ ຄົບແລ້ວ ໄມ້ໂຄງ ແຕ່ບັນຫາຊິພໍຫຼືບໍ່ພໍເທົ່ານັ້ນຊື່ໆ. ເຮົາຂຶ້ນເບິ່ງ ເຮົາແນະເບິ່ງ ມັນ ໂດຍ ມີແຕ່ອັນນ່າ ສັງກະສີຫັ້ນເນາະ. ແມ່ນ ສັງກະສີ ກັບໄມ້ປັນລົມ ໄມ້ປັນລົມເທົ່ານັ້ນເນາະ. ແລ້ວກໍແຜ່ນໂຊລາ ໄມ້ປັນລົມກໍປະມານ 10 ແຜ່ນ. ອໍ ໄມ້ປັນລົມ 10 ແຜ່ນ 10 ແຜ່ນ. ແລ້ວກະບລັອກອີກເນາະ ບລັອກນີ້ 1500 ນີ້ພໍເນາະ. ແມ່ນ 1500 ລະພໍ. ໂອເຄ ເຮົາຊິບອກລາວຕາມນັ້ນ. ໂດຍ ກັບອັນນ່າ ປັນລົມ ໄມ້ປັນລົມນີ້ບໍ່? ເອີ ໄມ້ປັນລົມ ໄມ້ແຜ່ນໂຊລານີ້ເອົາປະມານອັນນັ້ນນະ ຫົກຕັບ ຄັນບໍ່ແຜ່ນໂຊລາ. ໂອ້ ຫົກຕັບ ຫົກຕັບ. ໄມ້ປັນລົມອີກ. ເອີ ໄມ້ປັນລົມ 10 ແຜ່ນ. ໄມ້ປັນລົມ 10 ແຜ່ນ. 10 ແຜ່ນ. ອັນນີ້ເຮົາກໍຢາກມາຖາມເບິ່ງຊື່ຫັ້ນນະ ລາວບອກໃຫ້ຂ້ອຍມາຖາມເຈົ້າ ໂດຍ ວ່າມັນເປັນແນວໃດ. ໂດຍ ກໍຍັງບໍ່ທັນຮູ້ວ່າເພິ່ນຊິຊ່ອຍເທົ່າໃດຫັ້ນນະ. ໂດຍ ກະແລ້ວແຕ່ເພິ່ນຊິຊ່ອຍເນາະ ຕາມອັນນັ້ນເພິ່ນ ອີງຕາມ ຕາມໃຈສັດທາເນາະ. ໂດຍ ເພິ່ນຊິຊ່ອຍສ່ຳໃດກໍເຮົາກໍເອົາສ່ຳນັ້ນຫັ້ນນະ. ໂດຍ ຄັນເພິ່ນຍັງອັນນ່າ ຄິດເຫັນຊ່ອຍໄປເລື້ອຍໆ ກໍ ສາທຸແລ້ວ. ກໍສາທຸ ເຮົາກໍ ລາວຫັ້ນລະ. ແມ່ນ ໄດ້ ແມ່ນ ໄດ້ຍ້ອນເພິ່ນ. ແມ່ນ ສ້າງກັນ ອັນນີ້ກໍຍັງບໍ່ທັນຮູ້ວ່າ ແມ່ນ ຊິໄດ້ຫຼືບໍ່ໄດ້ ກະ ໂດຍ ກະລໍລຸ້ນໄປນີ້ແຫຼະ ກະຄື ແມ່ນ ລາວເວົ້າຫັ້ນແຫຼະ ອັນນ່າ ໂດຍ ໃຫ້ເຈົ້າໄປຖາມພໍ່ຊ່າງກ່ອນເດີ ທີ່ລາວຍັງຂາດເຂີນຕົວໃດ ແລ້ວກະຈຶ່ງໂທມາບອກລາວວ່ານະ. ໂດຍ ກະລາວກໍທັກແຕ່ດົນແລ້ວໃດ໋ ລາວທັກມາຫາ ໂອ້ ແຕ່ຂ້ອຍອ່ານພາສາບໍ່ເປັນ. ໂອ້ ໂດຍ ອ່ານພາສາບໍ່ເປັນ ບັດນີ້ ໂອ້ ດົນເຕີບແລ້ວໃດ໋ ລາວທັກມາ. ໂດຍ ແລ້ວກະອ່ານພາສາບໍ່ເປັນ ເຮົາກະບໍ່ຮູ້ວ່າຊິເຮັດແນວໃດນະ. ໂດຍ ປົກກະຕິກະຄືລາວນີ້ກະສົ່ງສຽງກໍໄດ້ຫັ້ນນະ. ເອີ ຄືວ່າ ອັນນີ້ວ່າລາວບໍ່ໄດ້ສົ່ງສຽງນະ ເຮົາກໍບໍ່ໄດ້ຮູ້. ເພິ່ນຂຽນພາສາມາໃຫ້ຕິ? ແມ່ນ. ໂດຍ ກະລາວກະ ໂອ້ ຄົນປາກເຊບໍລາວວ່າ ແຕ່ວ່າ ໂອ້ ໄປຢູ່ພຸ້ນດົນແລ້ວກະ ໂອ້ ໂດຍໆ ເວົ້າພາສາລາວຍັງບໍ່ຢາກເກັ່ງປານໃດເດ້ ລາວກໍໄດ້. ແມ່ນໆ ໂອ້ ມີແຕ່ ພາສາອັງກິດເນາະ. ແມ່ນ ລາວໄປຢູ່ຕ່າງປະເທດດົນແລ້ວກະ ໂດຍ ລາວເວົ້າໄດ້ສ່ຳໃດສ່ຳໜຶ່ງຫັ້ນນະ. ໂດຍ ລະໃຫ້ ເຊົ້ານີ້ລາວໂທມາພໍດີເປັນສີ່ຫ້າສາຍນະ. ໂດຍ ຂ້ອຍພັດລົງໜອງຊະ ເຂົາໃຫ້ລົງໜອງເອົາປາ. ແມ່ນ ປົກກະຕິແຫຼະ. ແມ່ນ ຂ້ອຍກໍຖ້າປະມານ 9 ໂມງ. 9 ໂມງຍັງ ແລ້ວອອກໄປເຮັດວຽກ ບໍ່ໄດ້ພັກດອກ ແລ້ວກໍມາພໍ່ຊ່າງກໍພັກຜ່ອນ. ຄິດວ່າ ໂອ້ຍ ຕົວະພໍ່ແມ່ແລ້ວຂ້ອຍກໍໄດ້. ບໍ່ເປັນຫຍັງ ໄດ້ແລ້ວ ມັນວຽກງານໃຜມັນ ຄືພໍ່ຊ່າງນີ້ແຫຼະ ເມື່ອຍຖ້າກໍເຮັດໄປນຳ ຕົວໃດເຮັດໄດ້ກໍເຮັດໄປ. ໂດຍ. ເຮົາກໍ ຄັນເຮົາບໍ່ເຮັດມັນກໍບໍ່ແລ້ວ ຄືອັນນີ້ແຫຼະ. ສົມມຸດວ່າເຮົາຢູ່ພຸ້ນ ມັນບໍ່ໄດ້ຢູ່ໃນຄອບຄົວແຫຼະ ຈັກເພິ່ນຢູ່ແນວໃດກິນແນວໃດຫັ້ນນາ. ອີ່ຫຼີແຫຼະ. ມານີ້ແຫຼະນີ້ ດັງຟືນດັງໄຟ ເຮັດກິນສູ່ພໍ່ຊ່າງກິນ. ມື້ໃດເພິ່ນວ່າໄດ້ຂອງຄົບຂອງກິນກໍໄຄແດ່ ຄັນບໍ່ມີກໍແລ່ນໄປຫາ. ໄມ້ຫຍັງອັນນີ້? ໄມ້ແປ້ນໂກຟານີ້ແຫຼະ ໄມ້ແປ້ນ ເຮັດເບິ່ງວ່າມັນຊິເປັນບໍ່ ປັ້ນລົມ ປັ້ນລົມ. ປັ້ນລົມ ເປັນຢູ່ດອກອັນນີ້. ຈັ່ງວ່າເຮັດປັ້ນລົມຫ້ອງນ້ຳ ບໍ່ ຖ້າຊື້ເຮັດໂກຟານີ້ກ່ອນ ມາໃສ່ນີ້ ແລ້ວກໍຈົ່ງໄວ້ ຄັນບໍ່ມີກໍບໍ່ຟ້າວໃສ່ດອກ ບໍ່ຟ້າວວົນດອກ ປັ້ນລົມຫ້ອງນ້ຳ. ແມ່ນ. ແຕ່ເຮົາພໍໄດ້ໃຊ້ນີ້ ກໍວິດຂຶ້ນໄປເລັກນ້ອຍ ໃສ່ຫົວວິດ ໂດຍ ໃຊ້ ຢ່າ ເອົາໂຕເຮືອນໃຫຍ່ເປັນຫຼັກຊະ. ໂດຍ. ຈະເປັນແນວໃດ? ລາວເວົ້າ ໂດຍ ເສົານີ້ກະປະມານວັນທີ 16 ລາວວ່າຊິສົ່ງມາ. ໂດຍ. ກະເຮົາກະມື້ແລງ ຫຼືວ່າມື້ອື່ນນະ ເພິ່ນຍັງຊິໂທປະສານນຳລາວ ໂທທີ່ ໂດຍ ອັນນ່າ ຊາດນີ້ແຫຼະ. ໂດຍ. ກະມີແຕ່ວັນທີ 16 ຄັນນັ້ນກະເຮົາກະຊິມາແຈ້ງ. ແມ່ນ. ກະຟັງເບິ່ງນີ້ແຫຼະ. ແມ່ນ. ໂດຍ ເພິ່ນຊິຊ່ອຍເທົ່າໃດຍັງບໍ່ຮູ້ນີ້ເນາະ. ໄປເອົາໄຂ່ມົດແດງພໍ່ເອີຍ. ໂດຍ ໂດຍ. ໃສ່ ເອົາມາ ໂຕຈົດໆ ຈີນີ້ໂຕໃດ? ນີ້ ໂຕນີ້ຫວາ? ແມ່ນ. ໂອ້ຍ ເຈັບຫົວເຂົ່າຫົວຂາລະ. ຫາກະເລີ່ມບໍ່ສຳບາຍນະ ເຮົາກໍອາກາດປ່ຽນແປງ. ໂອ້ຍ ອາກາດບົດໜຶ່ງຮ້ອນ ບົດໜຶ່ງໜາວ. ແມ່ນ ເຮັດວຽກບໍ່ໄດ້ພັກຜ່ອນ ລົມໆ ໜາວໆ ແຕ່ເກົ່າ. ໂອ້ຍ ເຮັດວຽກຄືໄຟໄໝ້ມືໄໝ້ຕີນນີ້ແຫຼະ. ຢູ່ຕ່າງໆນີ້ ຢຸດກ່ອນ ຢາກເຮັດກໍໄດ້ຢູ່ ບືນໄປກະມັນຮັກ ມັນບໍ່ຢາກຄັກ. ໂດຍ. ມັນບໍ່ມ່ວນ ເຮົາກໍຝາກ. ເອີຍ ໂຕນີ້ນະ ປາຄໍ່ ອີ່ແມ່ເພິ່ນຝາກເງິນມາໃຫ້ ໃຫ້ຊື້. ຟັງເວົ້ານີ້ໄດ້ອາຫານແລ້ວ ພໍດີແລ້ວຊະ. ບໍ່ຟ້າວເມືອກິນນຳກັນ. ເອົາຖົງໂຕນີ້. ເຈົ້າ ເຈົ້າ ໂດຍ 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 ເຈົ້າ. ໂຕເນາະ ເອົາ ເງິນແມ່ ນີ້ແຫຼະ. ໂດຍ. ເອົາ ໄດ້ກິນຄັບ. ໂດຍ ເຂົ້ານຳ ປັນເຈົ້ານະ ຖາດໜຶ່ງ ຂ້ອຍສອງ. ໂດຍ. ພໍດີປາຄໍ່ກະຂອງແມ່ເຖົ້າ ລາວຝາກເງິນມາໃຫ້ຫັ້ນນະ ລາວໃຫ້ຂ້ອຍຊື້ເອົາເມືອໃຫ້. ອໍ ບໍ່ໄດ້ແບ່ງໃຫ້ເຈົ້າ. ບໍ່ເປັນຫຍັງ. ໂດຍ. ອັນນັ້ນກະເບິ່ງພໍ່ຊ່າງກະຊິຄ່ຳໆ ຈັ່ງຊິໄປສ່ອງເບິ່ງ ແຕ່ຈັກໂຕໜຶ່ງມາໃສ່ກະເບິ່ງກ່ອນ. ໂດຍ. ຄັນວ່ານັ້ນກະກິນແຕ່ໂຕນີ້ກະແລ້ວລະ ຈັ່ງຊິຊື້ນ້ຳມັນ ຊິເອົາໄປວຽງນີ້ກະພໍແຮງນີ້. ກໍບໍ່ໄດ້ຫຼາຍ ສອງໂຕ. ເອີ ກະໂອ້ຍ ບໍ່ເວົ້າແລ້ວ ຕະຫຼາດນີ້ມັນແພງ. ໂດຍ ມັນແພງ. ພໍ່ຊ່າງກະຄືເວົ້າເຖິງໄດ້ ບໍ່ມີລີລໍໄດ້ ຈັ່ງໄປຊື້ໄດ້ ພໍ່ຊ່າງກະດີ. ໂດຍ. ຄັນວ່າລີລໍ ຄັນຊ່ຳນີ້ເຮົາໄດ້ເປັນຄັບເຂົ້າແລ້ວກະດີໃຈແລ້ວ ຂອບໃຈແລ້ວ ທາງບ່າວແກ້ວກະດີ. ໂດຍ ໂດຍ. ກິນໄຂ່ມົດແດງຍຳນຳແຫຼະ. ໂດຍ. ໂອ້ຍ ນີ້ແຫຼະເຮືອນເພິ່ນ ໂດຍ ພີ່ນ້ອງເອີຍ. ແມ່ນ. ນີ້ ຍັງບໍ່ແລ້ວ ຍັງໄປໃສ. ໂດຍ. ຈັບໂຕໃດບໍ່ໄດ້ ໂຕໃດບໍ່ນັ້ນ ມັນກະພໍ່ຊ່າງກໍບໍ່ຈັກແນວເຮັດ ເຫງົາ. ໂດຍ. ເອີຍ. ໂອ້ ຫົງຫຼວງຢູ່ພີ່ນ້ອງເອີຍ. ໂດຍ. ມາ ຍັງບລັອກ ຍັງຫຍັງນີ້ ໄດ້ບລັອກກ່ອນກັບນີ້. ລົມກໍລົມໜາວໆ ປວດຄີງຫຸ້ມໆ ມື້ເຊົ້ານີ້ ຄືວ່າຮ້ອນຕົນຮ້ອນໂຕ ອາບນ້ຳແຕ່ເຊົ້າພຸ້ນ ຂ້ອຍກໍດີ. ຂ້ອຍຕອນນັ້ນກໍຄືກັນນັ້ນແຫຼະ ກໍແບບນີ້ນະ. ມາ ຊິມາຢືນໃຫ້ເພິ່ນຖ່າຍຮູບຖ່າຍຫຍັງ ເຮືອນ ຢ່າເພິ່ນ ມາ ໄປ ຊິໜຶ້ງເຂົ້າບໍ່? ເອີ ໜຶ້ງເຂົ້າ ເພິ່ນບໍ່ປິ່ນຫຼັງໃສ່ ໜ້າເພິ່ນ ໜຶ້ງເຂົ້າ. ເພິ່ນວ່າເປັນວິນເນາະພີ່ນ້ອງ. ແມ່ສຸກກໍເປັນວິນ ບັດນີ້ພໍ່ຊ່າງວ່າບໍ່ສະບາຍລະ. ບໍ່ສະບາຍ ເພິ່ນໃຫ້ນອນຢູ່ພຸ້ນເຝົ້າເຄື່ອງ ຂ້ອຍວ່າບໍ່ນອນ ຂ້ອຍວ່າ ເມືອກ່ອນ. ບັດໝູ່ເຈົ້າເດຊະ ບໍ່ໄປນຳບໍ່? ໄປຄືກັນ ແຕ່ວ່າຄ່ຳເພິ່ນມາ ເພິ່ນກໍໄປນຳກັນຫັ້ນແຫຼະ. ໂອ້ ເພິ່ນຍັງຢູ່ພຸ້ນບໍ່ດຽວນີ້? ມາແລ້ວ ມານຳກັນ ເມືອແຕ່ເວັນ. ໂອ້ ແຕ່ 3 ໂມງ 2 ໂມງ 3 ໂມງ ເຂົາເຮັດວຽກບ່າຍໂມງໜຶ່ງເດ້ ທ່ຽວຈັ່ງໃຫ້ມັນແລ້ວ ເທກັນເປື້ອນແລ້ວ ແລ້ວກໍມາ. ມື້ອື່ນ ແຕ່ມື້ອື່ນເຊົ້ານີ້ເຈົ້າຊິໄປແຕ່ເຊົ້າ? ເອີ ປະມານ 7 ໂມງ 6 ໂມງ 7 ໂມງອອກໄປ ຕັ້ງແລ້ວ ຖົມລຽບຮ້ອຍ ແລ້ວກໍມາຢູ່ພີ້ຄືເກົ່າ. ເຮົາກໍເບິ່ງຕົວຈິງກ່ອນ ເຮົາກໍມາພັກ ເຮັດວຽກເຮັດງານເຮົານຳແດ່. ມາພັກຜ່ອນກໍແມ່ນ ຢູ່ກໍລຸຍແຕ່ງານຫຼາຍ ກໍຄືເວົ້າຫັ້ນແຫຼະ. ໂດຍ ໂດຍ ມັນກໍຈິງຕອນ ພໍດີແຫຼະ ມື້ອື່ນເຮົາກໍຊິສົມທົບໄປຫັ້ນແຫຼະ. ໂດຍ ເຮົາຍັງຊິເມືອພຸ້ນແຫຼະ. ແມ່ນ ແມ່ສຸກກໍຊິໄປບໍ່? ຈັກບໍ່ໄດ້ໄປດອກ ຫຼືວ່າແນວໃດ ຢູ່ເຮືອນນີ້ແຫຼະ. ບໍ່ໄປກໍດີ ຢູ່ເຮືອນ ນີ້ແຫຼະ ເພາະວ່າຢາກໃຫ້ເພິ່ນເອົານ້ຳນີ້ເຂົ້າໄປ ມານ້ຳມາຫຍັງໄວ້ ເພື່ອ ໂອເຄ ເມື່ອຍ. ໂດຍ ໄປ ບັດນີ້ຂ້ອຍຊິໄດ້ເມືອປະແລ້ວເດີ ບັດນີ້ເດີ. ໂດຍ ມື້ໜ້າຊິມາຢາມໃໝ່. ໂດຍ ກະມີຫຍັງກະຄ່ອຍ ໂດຍ ມີຂ່າວດີຂ້ອຍຊິມາແຈ້ງ. ໂອ້ ຂອບໃຈຫຼາຍໆເດີ ໂດຍ ໃຫ້ສົມຄວາມມຸ່ງມາດປາດຖະໜາເດີ. ໂດຍ ໂດຍ ນີ້ແຫຼະ ກໍປະມານນັ້ນແຫຼະ ກໍຄື ໂດຍ ລາວໃຫ້ມາຖາມເທົ່ານີ້ຊື່. ໂດຍ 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 ເອົ້າ ໂອ້ຍ ພໍ່ແມ່ພີ່ນ້ອງເອີຍ ບ່າວແກ້ວກໍຊິໄດ້ຂໍໂຕເດີນທາງແລ້ວພີ່ນ້ອງເອີຍເນາະ. ເອົາໄປທາງນັ້ນກໍຖືວ່າເອົານ້ຳເຂົ້າແລງ ກະຊິຄ່ຳແລ້ວ ກໍຍັງໂພນເມືອອາດສະພອນອີກພີ່ນ້ອງເອີຍ ເມືອທາງບ້ານບ່າວແກ້ວອີກພີ່ນ້ອງ. ເອົາ ຂໍຢູ່ດີມີແຮງ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນເດີ ພໍ່ແມ່ພີ່ນ້ອງ. ຂໍຢູ່ດີມີແຮງ ໂຊກໝານລ່ຳລວຍ ອາຍຸໝັ້ນຂວັນຍືນຕະຫຼອດປີຕະຫຼອດໄປ. ໂດຍ ບາຍບາຍ.